ໂອ້ ທາງຍາກເດ້ເຂົ້າມານີ້ເນາະ. ໂອ້ຍ ກາຍຫຍັງຕ່າງໆນະ ບ້ານເຂົາເຈົ້າເນາະ ຈະແຕກຕ່າງກັນໄດ໋ທຸກຄົນເນາະ. ທາງນີ້ເຂົ້າມາພີ່ນ້ອງ ແຕ່ວ່າເຂົ້າມາແລ້ວກໍຄຸ້ມໄດ໋. ມາ ບໍ່ເຫັນມາ ເຂົາບໍ່ໄດ້ມາເນາະ ມື້ນີ້ ຝົນ ຝົນອັນກ່ອນ ມີແຕ່ມື້ອື່ນພຸ້ນແຫຼະເນາະ. ເຂົາຕຳເຂົ້ານະ ມື້ເຊົ້ານະ ຕຳຢູ່ນີ້ນະພີ່ນ້ອງ ຈົນກ້ຽງ. ໂອ້ ທຳມະຊາດລ້ວນໆ ພີ່ນ້ອງເນາະ. ໃບຕອງຄໍທີ່ຊາວບ້ານມານຳມາຈາກປ່າຈາກດົງ. ສາເຫດທີ່ເຂົາເຈົ້າເອົາໃບຕອງຄໍນີ້ມາມຸງນີ້ ມັນທົນທານ ແລ້ວກໍມັນຫຼາຍເຂດນີ້ພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້າຈະລົງໄປອາບນ້ຳໃນລຳທານນີ້ນະ ແຕ່ວ່າບໍ່ສາມາດຖ່າຍທຳໃຫ້ພີ່ນ້ອງໄດ້ ເນື່ອງຈາກວ່າຊາວບ້ານເຂົາເຈົ້າມັນເປັນ ເຂົາເຈົ້າຈະເປືອຍກາຍຫຍັງຕ່າງໆນະ ບ້ານເຂົາເຈົ້າເນາະ ຈະແຕກຕ່າງກັນໄດ໋ທຸກຄົນເນາະ. ເຮືອນແຖວນີ້ນີ້ເປັນເຮືອນທີ່ດັ້ງເດີມເກົ່າແກ່ແຕ່ກີ້ ທຳຈາກທຳມະຊາດລ້ວນໆ ພີ່ນ້ອງເນາະ ທີ່ເຮົາໄດ້ມາເຫັນມາເບິ່ງມາຊົມນະ ທຸກຄົນນະ. ນີ້ ຍັງຄົງອຸດົມສົມບູນໄປດ້ວຍທຳມະຊາດທຸກຄົນ. ເຕີ ພີ່ນ້ອງເອີຍ. ໂອ້ ທາງນັ້ນອາບນ້ຳແລ້ວແຫຼະ ເອົານ້ຳມາກິນພ້ອມໄດ໋ນະພີ່ນ້ອງເອີຍເນາະ ເອົານ້ຳມາກິນພ້ອມທຸກຄົນນະ. ອຸດົມສົມບູນເລີຍ. ນີ້ຈະເປັນເຮືອນຄົວນະ ນີ້ເປັນເຮືອນຫຼັງໃຫຍ່ເນາະ ທຳຈາກໄມ້ທຳມະຊາດເລີຍພີ່ນ້ອງ. ຝົນຕົກນີ້ບໍ່ມີຮົ່ວ ບໍ່ມີຮົ່ວເດີພີ່ນ້ອງ ເຮັດຈາກທຳມະຊາດລ້ວນໆເລີຍ. ຫຼັງນັ້ນກະມີແຕ່ ຖືວ່າປະທັບໃຈຫຼາຍທີ່ເຮົາໄດ້ມາເຫັນເນາະ ມາເບິ່ງມາຊົມ. ຖ້າໄດ້ໂອກາດມາອີກຄັ້ງໜ້າພີ່ນ້ອງເນາະ ເຮົາກໍແຮ່ງດີໃຈ ບໍ່ຮູ້ຊິໄດ້ມາອີກຫຼືບໍ່ນະ. ໝູ່ບ້ານແຫ່ງນີ້ເນາະ ເປັນໝູ່ບ້ານທີ່ສະຫງົບສຸກ. ເຮົາມາແລ້ວ ໝູນັ້ນກໍແບບສາຍພັນໝູປ່າ ສົບຍາວໆ ນ້ອຍໆ ຍາວໆ ທຸກຄົນນະ ທີ່ເຮົາມາເຫັນເນາະ. ນີ້ຈະເປັນສວນຜັກເຂົາເຈົ້າ ສວນຜັກສວນຫຍ້າ ແອ້ມໂດຍປ່າເຂົາພູເຂົານະ ແອ້ມໂດຍປ່າດົງ. ງຽບສະຫງົບເນາະ ເຮົາມານີ້ເນາະ. ເຮົາເບິ່ງແຕ່ລະເຮືອນກໍຖືວ່າຜະລິດຈາກທຳມະຊາດລ້ວນໆນະທຸກຄົນນະເນາະ ທີ່ເຮົາມາເຫັນນີ້ເນາະ. ມາເອົາໂລດ ມາເອົາໂລດ. ເຂົາເຈົ້າອາຍນະພີ່ນ້ອງເນາະ. ເຮົາເລາະໄປຕໍ່ທຸກຄົນ. ນີ້ແຫຼະ ການສັນຈອນພາຍໃນບ້ານເຂົາເຈົ້າກໍຄືການຍ່າງໄປຍ່າງມານະ. ບາງຄົນໄດ້ລົດກໍໃຊ້ລົດ ໃຊ້ລົດຕາມນັ້ນເນາະ. ນີ້ຈະເປັນໜອງສະເຂົາເຈົ້າທຸກຄົນ ໜອງສະພາຍໃນບ້ານ ຄືຊິແມ່ນນ້ຳນີ້ບໍ່ມີການບົກແຫ້ງ ເນື່ອງຈາກວ່ານ້ຳລິນມັນໄຫຼລົງມານະທຸກຄົນນີ້. ເຂົາເຈົ້າມາເອົານ້ຳໃນນີ້ ເອົານ້ຳໃນບ້ານນີ້ ມັນມີນ້ຳລິນນະ. ເດັກນ້ອຍເຂົາເຈົ້າເນາະ ບັນດາສາວໆ ພີ່ນ້ອງເອີຍເນາະ. ເລາະໄປຕໍ່ອີກທຸກຄົນ. ກົກໝາກຫຸ່ງເຂົາເຈົ້ານີ້ກຳລັງເລີ່ມເປັນໝາກ ເກີດດອກອອກຜົນໄດ້ທຸກຄົນເອີຍເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າ ທີ່ເຮົາໄດ້ເຫັນໄດ້ຊົມໄດ້ເບິ່ງເນາະ. ຖືວ່າບ້ານນີ້ທີ່ມຸງໃບຕອງຄໍນີ້ຫຼາຍທຸກຄົນ ມີຄູ່ຄຸ້ມເລີຍນະ ເກືອບວ່າໝົດໝູ່ບ້ານ. ແຕ່ວ່າມີການດັດແກ້ປ່ຽນແປງແລ້ວ ຄູ່ມື້ນີ້ບໍ່ຄ່ອຍມີນັ້ນແຫຼະນະ ບໍ່ຄ່ອຍມີການຕຳເຂົ້າແລ້ວ ຕຳແຕ່ເປັນບາງເຮືອນຊື່ໆນະທຸກຄົນນະ. ແຕ່ກະໂຮງສີເຂົ້າບູຮານຍັງມີຢູ່ນີ້ພີ່ນ້ອງ ຊາກຕຳເຂົ້າເນາະ ຍັງຫຼົງຍັງເຫຼືອຢູ່ທຸກຄົນ ຊາກຕຳເຂົ້ານະ ຫຼົງຍັງເຫຼືອຫຼາຍຢູ່. ໂອ້ ມາຄຸ້ມນີ້ແຕກຕ່າງຈາກຄຸ້ມນັ້ນພີ່ນ້ອງເອີຍ. ອັນນີ້ຄືຫ້າງເກີໝູເຂົາເຈົ້າທີ່ໃຫຍ່ທີ່ສຸດນະ ທີ່ເຮົາເຫັນນີ້ພີ່ນ້ອງ ໝົດໄມ້ຫຼັງເຕົ້າເລີຍ ເຂົາເຈົ້າເຈາະນີ້ເນາະ. ໝົດໄມ້ຫຼັງເຕົາເລີຍທຸກຄົນນະ ເນາະ. ນີ້ແຫຼະບັນຍາກາດໃນຊົນນະບົດແທ້ໆ ເຮົາໄດ້ມາເບິ່ງມາຊົມມາເຫັນ ກໍຖືວ່າປະທັບໃຈຫຼາຍນະ ທີ່ເຂົາເຈົ້າເນາະ ຜູ້ ອັນນັ້ນບັນດາສາວໆ ພີ່ນ້ອງ ຍ່າງ ໂອ້ ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເລີຍນະ. ໝູຫຼາຍຂະໜາດທຸກຄົນເນາະ ໝູ ໄກ່ ສ່ວນຫຼາຍໝູກັບໄກ່ໄດ້ຫຼາຍເດ້ພີ່ນ້ອງເອີຍ ຫຍາບໆຢູ່ ເຮົາມານີ້ ເປັນຊົນເຜົ່າບລູ ເຮັດໃຫ້ເຮົາເວົ້າບໍ່ເຂົ້າໃຈກັນເບິດເລີຍນະ ເນາະ ເວົ້າບໍ່ເຂົ້າໃຈກັນເບິດເລີຍ. ໂອ້ ເຂົ້າມາໃນພີ້ ກວ້າງເດ້ທຸກຄົນ ກວ້າງຂະໜາດ ເຂົ້າມາພີ້ເນາະ. ໂອ້ ເຮີ ພີ່ນ້ອງພາກັນນັ້ນແຊວໆຢູ່ທຸກຄົນເນາະ. ສະບາຍດີ ມີສັນຍານໃຊ່ບໍ່ນີ້? ບໍ່ມີ. ໂຫຼດໄວມາພັງ ບໍ່ມີສັນຍານເນາະ ບ້ານເຮົາເນາະ. ນີ້ຊິເລີກເຂົາວ່າງານດອງ ຢູ່ເທິງ ຢູ່ເທິງພຸ້ນບໍ່? ແມ່ນ. ໂອ້ ຫຍັບເຂົ້າມາພີ້ກວ້າງອີ່ຫຼີບ້ານນີ້ເນາະ 100 ປາຍຫຼັງຄາພຸ້ນບໍ່? ບໍ່ຮອດ ປະມານ 40 ປາຍ. 40 ປາຍ ເປັນກຸ່ມເບີກຸ່ມມັນເນາະ. ຜູ້ສາວຄືຊິຫຼາຍບ້ານເຮົານີ້ ຫຼາຍບໍ່? ເຂົາໄປເຮັດວຽກໝົດແລ້ວ ຍັງແຕ່ຜູ້ບ່າວ. ຜູ້ບ່າວກໍສ່ວນຫຼາຍໜ້ອຍ. ໂອ້ ພີ່ນ້ອງ ເລາະໄປເລື້ອຍໆ ພີ່ນ້ອງເອີຍເນາະ. ເຮົາເຂົ້າມາບ້ານນີ້ລະຖືວ່າງຽບສະຫງົບນະ ບັນດາພີ່ນ້ອງກໍຈະແບບອາຍໆເຂີນໆນະ ປົບວຶ່ນໆ ພີ່ນ້ອງເອີຍ ເວລາເຮົາເຫັນນະ ປົບວຶ່ນໆເລີຍທຸກຄົນ. ເຮົາໄດ້ມາເບິ່ງມາເຫັນນີ້ເນາະ ເຂົາຈຶ່ງຈະປົບວຶ່ນໆໄປໝົດ. ນີ້ແຫຼະບັນຍາກາດໃນບ້ານ ເຂົາເຈົ້າກໍເຮັດແຕ່ສັດສາວາດສິ່ງປ່ອຍແບບທຳມະຊາດ. ຝົນຕົກມາແລ້ວກະ ໂອ້ ທາງຍາກເດ້ ເຂົ້າມານີ້ເນາະ ເຂົ້າມານີ້ທາງຍາກທຸກຄົນ ຍາກຂະໜາດຫົນທາງນີ້ເຂົ້າມາພີ່ນ້ອງ ແຕ່ວ່າເຂົ້າມາແລ້ວກໍຄຸ້ມເດ້ ເປັນໝູ່ບ້ານທີ່ງຽບສະຫງົບສຸກ. ເຮົາມາເຫັນເສັ້ນທາງທຳມະດາ ໝູໝາເປັດໄກ່ແຊວໆຢູ່ທຸກຄົນເນາະ. ບ້ານຫ້ວຍຫຽດໃຫຍ່ ເຂົ້າມາພີ້ແລ້ວພີ່ນ້ອງ ງຽບສະຫງົບສຸກ. ໃຜໄດ້ເຄີຍມາ ໃຜໄດ້ເຄີຍເຫັນພີ່ນ້ອງ ໝູ່ບ້ານແບບນີ້ເນາະ ນະ ຖືວ່າປະທັບໃຈງາມ. ໄປອີກໝູ່ບ້ານໜຶ່ງທີ່ວິວທຳມະຊາດສວຍງາມ ແລ້ວກະມຸງດ້ວຍໃບຕອງຄໍນີ້ຫຼາຍທີ່ສຸດທີ່ຂ້າພະເຈົ້າໄດ້ມາເຫັນເນາະ ໄດ້ພີ່ນ້ອງເອີຍ. ໂອ້ໂຫ ເຮືອນເຂົາເຈົ້າສູງຂະໜາດພີ່ນ້ອງເອີຍ. ໂອ້ ເມີແລ້ວບໍ່ນີ້? ຜູ້ໃດຜູ້ມີນະຈະມີແຜ່ນໂຊລາເຊວພີ່ນ້ອງເນາະ. ສ່ວນຫຼາຍມັນບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ເຮັດໃຫ້ຫຍຸ້ງຍາກ. ໃນຍາມກາງຄືນນີ້ມືດທັນທີເລີຍນີ້ເລີຍ ໄດ້ພີ່ນ້ອງເນາະ. ເປັນໝູ່ບ້ານທີ່ເກົ່າແກ່ດັ້ງເດີມ. ສັງເກດວ່າຫົນທາງນີ້ເກືອບຊິວ່າບໍ່ຮູ້ຈັກ ເພາະວ່າລົດບໍ່ຄ່ອຍໄດ້ທ່ຽວທຸກຄົນ. ເຮົາມາເຫັນນີ້ເນາະ ເກືອບວ່າບໍ່ຢາກຮູ້ຈັກເລີຍນະ. ມັນແບບທຳມະຊາດແທ້ໆໄດ໋ນີ້ນະ. ເຮົາມາເບິ່ງ ມາເຫັນແທ້ໆກໍໄດ້ພີ່ນ້ອງເອີຍ. ຫາກເຫັນຝູງງົວທີ່ເຮົາມານີ້ເນາະ. ເຫັນແລ້ວຝູງງົວບັດນີ້ພີ່ນ້ອງເອີຍ. ກ່ອນເຫັນແຕ່ຂີ້ງົວນະ ເຕັມຢູ່ເນາະ. ສະບາຍດີ. ຈ້າ ຈ້າ. ໂອ້ ມື້ນີ້ໄປເຊີມື້ນີ້ເນາະ ມີງານຢູ່ບ້ານບໍ່? ບໍ່ມີງານດອງບໍ່? ຖ້າເຂົາດອງມາ ບໍ່ເຫັນມາ ເຂົາບໍ່ໄດ້ມາເນາະມື້ນີ້. ຝົນນັ້ນກ່ອນ ມີແຕ່ມື້ອື່ນພຸ້ນແຫຼະເນາະ. ມື້ອື່ນແຕ່ເຊົ້າ. ຝົນລັດທາງກ່ອນ. ຊຸມເຮົາກໍວ່າຊິເຂົ້າມາແຕ່ເຊົ້າ ເພິ່ນເຂົ້າມາມີໄດ້. ຈັນເພັດຖາມ ມື້ອື່ນເຮົາກັບອີກແລ້ວ ພໍ່ກັບກໍທັນນີ້ ກັບກໍພໍດີເຈີເຂົາມາເລີຍ. ຢ້ານມາມື້ເຊົ້າມື້ອື່ນເນາະ. ມື້ ມານ 7 ໂມງ ຫຼື 8 ໂມງ. ມື້ນີ້ ມີງານດອງ ເຂົາກິນເຂົາຫຼິ້ນເອີ ມື້ນີ້. ເຂົາລັດມາແຕ່ທາງເລີນະ ລັດມາທາງໃດ? ລັດອອກທາງເພິ່ນນີ້ ຂ້າມ ລົງໄປເລີຍ. ມັນລົດໄປໄດ້ບໍ່ນະ? ໄດ້ ເຈົ້າແລ້ວ ຝົນສອງມື້ນີ້ ເປັນຕາຍ່າງເລີຍເນາະ. ວານຊືນນີ້ຈະເອົາແມກໂຄຫາກະເຮັດ. ໂອ້ຍ ແຮງຍາກແລ້ວ ແມກໂຄເຮັດພໍດີໜຽວ. ໂອ້ຍ ມັນເປັນແບບນີ້ແຫຼະ. ໂອ້ ງົວຫຼາຍເນາະບ້ານເຈົ້າເນາະ ຍາບໆຢູ່ ແຊວໆຢູ່. ງົວພາຍໃນບ້ານນີ້ບໍ່? ກຸມເພີກຸມມັນ ບັດຮອດຍາມມັນຝົນຈັກໜ້ອຍໜຶ່ງ ຜູກໄວ້ບໍ່ ຫຼືວ່າປ່ອຍເດີນເພື່ອເດີນມັນ? ບາງເຮືອນກໍຜູກ ບາງເຮືອນຂີ້ຄ້ານເຂົາປ່ອຍ. ຢູ່ແຖວບ້ານນີ້ແຫຼະເນາະ. ມັນບໍ່ໄດ້ໄປຫາກິນເຄື່ອງປູກຄົນບໍ່ຈະ? ກິນ ຈັ່ງໃດເຂົາເຮັດຮົ້ວໝົດ. ເຮັດໂຮເນາະ. ບໍ່ໄດ້ເຮັດໂຮຊິແນ່ນອນ. ບ້ານນີ້ໄດ້ນານຳໄດ້ເນາະ. ໄດ້ນາ ໄດ້ນາແດ່ ໄດ້ໄຮ່ແດ່ ໄຮ່ແດ່ ພໍກຸມຢູ່ກຸມກິນເນາະ. ໝົດທຸກເຂດນີ້ລະ ແຖວບ້ານນີ້ໄດ້ນາ. ໂອ້ ປານປັດຈຸບັນນີ້ຍັງບໍ່ໄດ້ໄຟຟ້າຢູ່. ຍັງ. ຕຳເຂົ້າຈະເລີ່ມໃກ້ຊິໝົດແລ້ວເນາະ. ບາງເຮືອນກໍໄດ້ໂຮງສີນ້ອຍກໍບໍ່ໄດ້ຕຳເນາະ. ໄດ້ຕຳນ້ອຍແລ້ວນີ້. ສ່ວນຫຼາຍກໍຕຳກໍສ່ວນນ້ອຍແຫຼະ. ໄຟຟ້າມັນຂຶ້ນຊາຍພຸ້ນ ພຸ້ນຮອດຈະໂນນຕະຫຼົວແລ້ວເດ້. ຮອດແລ້ວຈະໂນນເນາະ. ຮອດແລ້ວ ບໍ່ເກີນນີ້ກໍຮອດແລ້ວ. ມີແຕ່ເຂົາຈະແກ່ແຕ່ເພິ່ນມານີ້ຊື່ໆ ມາອີກ. ຍັງຊິຮອດເນາະ ໃນອະນາຄົດນີ້ເນາະ. ຮອດແລ້ວ ແຖວຈະໂນນ ຈຳຊາຍແດນແລ້ວ. ຈະໂນນຕະຫຼົວ. ເອົາຫຼານແລ້ວຫັ້ນເນາະ. ພັກສຸກສາລາບໍ່? ແມ່ນ. ຝົນຕົກຫ້ຳກ່ອນວ່າຊິເຂົ້າມາພີ້ລະ ເຂົ້າບໍ່ທັນ. ຄົບລູກ ລູກຮັກເພັດ. ໂອ້ຍ ບໍ່ຮອດເຮືອນພໍ່ເອີຍ ພັກສຸກສາລາ ເອົາພັກໃສ່ກໍພັກ. ມັນມີສາຍຫ້ວຍບໍ່ບ້ານເຮົານີ້? ມີ. ລອງສາຍຫ້ວຍ ເຊກອກ. ສາຍເຊກອກເນາະ ອາໄສແມ່ນ້ຳຕົວນັ້ນເນາະ. ອອກຊິໂປນ. ອອກ ອັນເຊກອກທີ່ອັນວ່າເຂົາຮ້ອນຄ່ຳຢູ່ນະບໍ່ ເຊກອກນັ້ນບໍ່? ແມ່ນລະ. ໂອ້ ແຖວນີ້ກໍຊິມີກັນແຫຼະເນາະ. ຈັກ. ບໍ່ມີໃຜຮ້ອນບໍ່ ບ້ານເຮົາບໍ່ມີໃຜຮ້ອນບໍ່? ນີ້ແຫຼະຍອດມັນພຸ້ນ ກາຍທົ່ງນານີ້ເໜືອພຸ້ນລະຍອດມັນ. ໄລ່ໄປພຸ້ນ ເຂົ້າຖ້ຳຕົວນີ້ ອອກບ້ານກູພຸ້ນ ພຸ້ນລົງໃສ່ບ້ານວັດ ວັດ ບ້ານຈະແລດ ບ້ານຫ້ອງພຸ້ນ ລົງພຸ້ນເລີຍ ຊິໂປນພຸ້ນເລີຍ ຂົວພຸ້ນ ຂົວຊິໂປນພຸ້ນ. ອອກພຸ້ນເລີຍ. ຍອມຮັບບັນຍາກາດດີ ບ້ານທີ່ເຈົ້າມາເຫັນ ພູເຂົາອ້ອມລ້ອມ ສັດປ່ານີ້ຄືຊິຍັງຫຼາຍຢູ່ແຖວນີ້ເນາະ. ໂອ້ ພໍໄດ້ກິນເນາະ. ເຂົາອະນຸລັກຕະຫຼອດ. ບໍ່ໄດ້ຊູຫາຊິເຈົ້າກະ ບໍ່ກ້າແລ້ວ ເຂົາຈຳກັດ. ໂອ້ ກໍແຮ່ງດີແລ້ວນະ ມັນຈັ່ງຫຼາຍເນາະ. ກໍມາຕະຫຼອດ. ອ່ະ ເລາະໄປກ່ອນ. ຈ້ະ. ທ່ຽວຊົມໝູ່ບ້ານຕໍ່ອີກ. ຂອບໃຈຫຼາຍໆເດີ. ຈ້ະ ຈ້ະ. ມາຄຸ້ມນີ້ໝູ່ບ້ານນີ້ມີພຽງແຕ່ 40 ປາຍຫຼັງຄາເຮືອນນະທຸກຄົນນະ ເນາະ. ເປັນໝູ່ບ້ານເກົ່າແກ່ບູຮານ ຍັງບໍ່ໄດ້ໄຟຟ້າຢູ່ທຸກຄົນເນາະ ທີ່ເຮົາໄດ້ເຫັນນີ້ເນາະ. ໝູ່ອາລີເຂົາເຈົ້ານີ້ຍ່າງລູສະລາຍຢູ່ແຊວໆຢູ່ໄດ໋ ຫຼືວ່າເປັດ ຫຼືວ່າໄກ່. ມານີ້ເຮົາບໍ່ຄ່ອຍເຫັນເປັດທຸກຄົນ ເຫັນແຕ່ໄກ່ ເຫັນແຕ່ໝູ ງົວນະ ເນາະ. ຄຸ້ມໃດກໍຢ່າ ຕ້ອງມີໃບຕອງຄໍເດ້. ບ້ານນີ້ຖືວ່າໃບຕອງຄໍຫຼາຍທຸກຄົນເນາະ ແຊວໆຍາບໆຢູ່ເນາະ. ເປັດໄກ່ກໍໄດ້ ໄກ່ກັບໝູເນາະ ເນາະ. ບ້ານນີ້ກໍທີ່ມີເຂດສົງຄາມຫຼົງເຫຼືອນີ້ ກັບປາງບົມບິງພີ່ນ້ອງເນາະ. ບາງທ່ານອາດຈະຮູ້ດີຫຼາຍຄລິບແລ້ວນະ ຕົກມາຈາກຍົນ ໄດ້ຖິ້ມມາຈາກຍົນນີ້ ມີບັນຈຸລະເບີດ 670 ໜ່ວຍພຸ້ນນີ້ພີ່ນ້ອງເນາະ ທີ່ຂ້າພະເຈົ້າໄດ້ຮັບຮູ້ມານະ. ຍັງຫຼົງຍັງເຫຼືອຢູ່ ບາງບ່ອນກໍເອົາໄປເຮັດເສົາເລົ້າ ເສົາເຮືອນ ເສົາຊານ ທຸກຄົນເດີ. ໂອ້ ທາງນັ້ນກໍມາແຕ່ໄຮ່ແຕ່ສວນເລີຍທຸກຄົນ ມາແຕ່ນາ. ນີ້ກໍຄືອັນ ຫວ່າງອັນ ເຂົາຕຳເຂົ້ານະ ມື້ເຊົ້ານະ ຕຳຢູ່ນີ້ນະພີ່ນ້ອງ ຈົນກ້ຽງນີ້. ບາງເທື່ອກໍຕຳຍາມແລງນີ້ ແຕ່ເຂົາແລ້ວແລ້ວທຸກຄົນ. ນີ້ ເຮືອນທີ່ຍັງໃຊ້ໂຮງສີເຂົ້າບູຮານເນາະ ກ້ຽງ. ໂອ້ ຕຳບາງເທື່ອນີ້ນະພີ່ນ້ອງ ມາບໍ່ທັນເນາະ. ໄດ໋ທຸກຄົນເອີຍ ບັນຍາກາດຍາມແລງ ເຮົາໄດ້ເບິ່ງໄດ້ຊົມໄດ້ເຫັນເນາະ. ອັນນີ້ກໍເປັນບັນຍາກາດດີທີ່ຝົນຕົກນະທ່ານຜູ້ຊົມ ເຮັດໃຫ້ເຮົາມານີ້ເຢັນ ພາບອາກາດເຢັນດີໄດ໋ເນາະ. ມາທ່ຽວມາຊົມເຂດຊົນນະບົດເຂດນີ້ ບັນດາພີ່ນ້ອງແຊວໆຢູ່. ໂອ້ ຜູ້ສາວ ປົບເລີຍທຸກຄົນນະ ພໍແຕ່ເຫັນໜ້ອຍໜຶ່ງ ປົບແຊວໆ. ໂອ້ ໄຫ ກວ້າງເດ້ ໝູ່ບ້ານເຂດນີ້ເນາະ ກວ້າງ ກວ້າງເລີຍ ຄັນ 40 ປາຍຫຼັງຄາຖືວ່າກວ້າງເລີຍເດ້ພີ່ນ້ອງເນາະ ທີ່ເຮົາໄດ້ມາເບິ່ງມາຊົມມາທ່ຽວແຫ່ງນີ້. ເປັນໝູ່ບ້ານທີ່ບໍ່ຫຼູ ແຕ່ວ່າມີຕົ້ນພ້າວຫຼາຍເດ້ພີ່ນ້ອງເນາະ. ມີຕົ້ນພ້າວຫຼາຍເດ້ ຫຼວງຫຼາຍພີ່ນ້ອງເອີຍເນາະ ທີ່ເຮົາໄດ້ມາເຫັນ ແລ້ວກໍມຸງໃບຕອງຄໍຫຼາຍໆ ຫຼາຍທີ່ສຸດເທົ່າທີ່ເຄີຍເຫັນມານະທຸກຄົນນະ ເນາະ. ໂອ້ ພີ່ນ້ອງເອີຍ ສະບາຍດີ ວັນຊວນ ເອົາໄປພີ້ເລີ ຜັກອີ່ຕູ້ນີ້ນະ ມາເຊີແກງບໍ່? ຫຼົກມາແຕ່ໄຮ່ແຕ່ນາພຸ້ນເນາະ. ຜັກອີ່ຕູ້ ຜັກນາງຕູ້ ອີ່ຕູ້ ເຈົ້າເອີ້ນໄດ້ເລີຍຊະ. ບັດພວມ ບັດພວມ ບັດພວມ. ເອີ້ນມີຄືດຽວເນາະ. ບັນຍາກາດຄືວ່ານີ້ເຂົາວ່າງານດອງບ້ານເຮົາ ງານດອງມັນເລັດບຸດຈູບຸດແຕ່ຫຼັງ. ຍັງບໍ່ທັນມາຊ້ຳ ມື້ອື່ນພຸ້ນແຫຼະເນາະ. ໂອ້ ຄືຊິມ່ວນເນາະ ມີການຟ້ອນລຳວົງບໍ່? ດອງບ້ານເຮົາມີການຟ້ອນລຳວົງລະປຶບບໍ່? ລະປຶບ ມ່ວນຊື່ນ. ໂອ້ ທາງນັ້ນຄືຂຶ້ນສູງແທ້ນະ. ຈຸຍຄືກັນເນາະ ເອີ້ນໄລ່ໝູເນາະ. ຢາກຄືໝູປ່າເນາະ ໝູບ້ານຊັ້ນເນາະ ຢາກຄ້າຍໝູປ່າ ຊອດພັນໝູປ່າຊິຫຼາຍ. ຖ່າຍໂທລະສັບ ຊົມທຳມະຊາດຍາມແລງ. ມື້ນີ້ຕຳເຂົ້າບໍ່? ຕຶມໆ ຢາແຫຼະ. ຕຳຢາແຫຼະ. ຝົນຕົກກໍບໍ່ຕຳ. ເດ້ ຢູ່ຫັ້ນເດ້ ບໍ່ເປະນະ ເຂົາບໍ່ຕຳບໍ່? ຕອນເຊົ້າພຸ້ນເດີຕຳ. 3 ໂມງພຸ້ນແຫຼະເນາະ 3-4 ໂມງເຊົ້າ ມືດໆ ພຸ້ນ ຕຶມຕຳ ຕຶມຕຳຢູ່. ຕຳຄືກັນເນາະ. ລາວເປັນເພິ່ນນະ ລາວເປັນຫຍັງນະ? ລາວເປັນຫຍັງ? ລາວເປັນຫຍັງ ແຕ່ເປັນໄອ້ເລົາ. ຮະ? ຂາມັນນະ ຂາຫັກ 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 ເກີດອຸບັດຕິເຫດບໍ່? ແມ່ນແຫຼະ. ນອກແຕ່ງເນາະ ຕ້ອງໄປຈອດ ພໍແຫ້ງແລ້ວເພິ່ນຊິດີເນາະ. ວ່າເພິ່ນຊິດີພໍແຫ້ງແລ້ວວ່າ. ຜູ້ສາວຫຼາຍບໍ່ບ້ານເຮົາ? ບໍ່ໄດ້ອຶດຜູ້ສາວ ບໍ່ອຶດຜູ້ສາວ ປົບວຶ້ນໆ ມາເຫັນ ສາວນີ້ພັນສາວໜຶ່ງກໍຍັງບໍ່ໝົດ. ໂອ້ ສາວແມ່ຮ້າງແຮ່ງຫຼາຍເນາະ ແຮ່ງຫຼາຍ ແມ່ຮ້າງນາງໝ້າຍ ແມ່ຮ້າງແຮ່ງຫຼາຍ. ໂອ້ ຜູ້ສາວຫຼາຍ ຜູ້ສາວຫຼາຍກໍກະສົນໃຈຢູ່ບໍ່? ຮະ? ໂຢ ສົນໃຈຄືດຽວ ໃຜບໍ່ສົນໃຈຜູ້ສາວເນາະ. ລູກສາວເຮົານີ້ແຮ່ງຫຼາຍ. ສີ່ຫ້າຄົນພຸ້ນ. ບໍ່ແມ່ນລູກສາວຍັງນ້ອຍບໍ່ຈັກເນາະ. ບໍ່ແລະ ກໍສ່ຳແມ່ມັນແຫຼະ. ສັງເກດເບິ່ງຫົນທາງກໍຮູ້ແລ້ວພີ່ນ້ອງ ຖ້າຕົກຍາມຝົນກວ່ານີ້ນີ້ ໂອ້ ລຳບາກ ຫຍຸ້ງຍາກເດ້ ແຕ່ວ່າຄຸ້ມຄ່າເນາະ ການເດີນທາງມານີ້ ກໍໄດ້ມາເຫັນຊາວບ້ານທີ່ງຽບສະຫງົບ ແລ້ວກໍໄດ້ເຫັນພູເຂົາລຳເນົາ ພູມລຳເນົາບ້ານເຂົາເຈົ້າທີ່ງົດງາມສວຍສົດເນາະ ແລ້ວກໍໄດ້ເຫັນໝູ່ບ້ານດັ້ງເດີມເກົ່າແກ່ ແຕ່ບູຮານນະການທີ່ເຮົາໄດ້ເຫັນເນາະ ໄດ້ພີ່ນ້ອງເອີຍ. ໝູເຈົ້າຍາບໆຢູ່ເນາະ ໝູຫຼາຍເດ້ບ້ານນີ້ພີ່ນ້ອງ. ສະບາຍດີ. ສະບາຍດີ. ໂອ້ ບໍ່ໄດ້ໄປທາງເລີຍເນາະ ຝົນຕົກເນາະ. ແມ່ນ. ເຮືອນຈານຮ້ານແປະເຂົາເຈົ້ານີ້ເປັນເຮືອນທີ່ບໍ່ໃຫຍ່ນະ ຊົນນະບົດເຂດນີ້ເປັນໝູ່ບ້ານທີ່ສະຫງົບສຸກພີ່ນ້ອງ ເຂົ້າມາແລ້ວເນາະ ເນື່ອງຈາກບໍ່ມີສັນຍານອິນເຕີເນັດອີ່ຫຍັງ ຖ້າຢາກໄດ້ເພງຟັງອີ່ຫຍັງກໍຕ້ອງໄດ້ເບິ່ງໂທລະທັດ ໂທລະພາບໃຊ້ແຜງແຕ່ເກົ່າ ຫຼືວ່ານັ້ນເນາະ. ງົວເຂົາເຈົ້ານີ້ ປ້າ ມີໂຕພີ້ໆ ພີ່ນ້ອງ ງົວຊາວບ້ານເຂົາເຈົ້າເນາະ ມັນມາແລ້ວ ຍາມແລງໆ ບັດນີ້ມັນມາແລ້ວທຸກຄົນ. ມັນກໍມານອນຢູ່ແຖວບ້ານນີ້ເນາະ ໃນລະດູແລ້ງລະດູຝົນ ບາງຄົນກໍປ່ອຍເລີຍນະ ເຄື່ອງປູກຂອງຝັງເຂົາເຈົ້າກໍຈະອັນນັ້ນເດ້ພີ່ນ້ອງ ຈະຮັກສາເພື່ອຮັກສາມັນເນາະ ບາງໂຕມັນກໍນອນໃຫ້ໄກ່ຫາມັດຫາເມັ້ນໃຫ້ມັນເດ້. ໂອ້ ໂອ້ ທຳມະຊາດລ້ວນໆ ພີ່ນ້ອງເນາະ. ໄດ້ ເຮົາໄດ້ມາເຫັນມາເບິ່ງມາຊົມ ໃບຕອງຄໍນີ້ຖືວ່າເກືອບວ່າຄູ່ຫຼັງຄາເຮືອນທີ່ເຂົາມຸງນະທຸກຄົນນະເນາະ. ສັດລ້ຽງເຂົາເຈົ້ານີ້ຖືວ່າອຸດົມສົມບູນແຖວນີ້ ຝົນຕົກດຸທຸກຄົນ ເຮັດໃຫ້ມັນຕຸ້ຍມັນພີ້ຂະໜາດນະ. ບັນຍາກາດທີ່ໝູ່ບ້ານຫ້ວຍແຫດ ງົວເຂົາເຈົ້າຕຸ້ຍພີ້ອຸດົມສົມບູນຂະໜາດທຸກຄົນ ວິວທຳມະຊາດທີ່ສວຍສົດງົດງາມ ມາຝາກມາຕ້ອນພໍ່ແມ່ພີ່ນ້ອງທຸກຜູ້ທຸກຄົນນະ ທີ່ຢູ່ເຄີຢູ່ໄກ ພາຍໃນ ແລະກະຕ່າງປະເທດເນາະ. ໄປທຸກຄົນ ເຮົາໄດ້ມາເຫັນ ເຮົາໄດ້ມາສຳຜັດຕົວຈິງແລ້ວ ຖືວ່າໄດ້ຄວາມສຸກໄປອີກແບບ ໄດ້ມາທ່ຽວມາຊົມເນາະ. ພີ່ນ້ອງເອີຍເນາະ. ຖືວ່າເກືອບວ່າບໍ່ຈະມີໂຕຈ່ອຍເລີຍນະທຸກຄົນເດີ ງົວເຂົາເຈົ້າເນາະ. ຄວາຍນີ້ບໍ່ຮູ້ວ່າມີຫຼືບໍ່ມີກໍບໍ່ຈັກເນາະ ແຖວນີ້ພີ່ນ້ອງເອີຍ. ຖືວ່າງົວເປັນຝູງແບບນີ້ ຖ້າເປັນເຈົ້າດຽວກໍຖືວ່າເປັນເສດຖີຂອງໝູ່ບ້ານ ເປັນທະນາຄານຂອງບ້ານເນາະ ທີ່ເຮົາໄດ້ມາເບິ່ງມາທ່ຽວມາຊົມນະທຸກຄົນນະ. ໄດ້ ບ້ານເກົ່າແກ່ບູຮານແທ້ໆ ພີ່ນ້ອງເນາະ ທີ່ຜູ້ຄົນບໍ່ຄ່ອຍໄດ້ເຂົ້າມານະ ຖ້າບໍ່ມີໄກນຳທ່ຽວ ຫຼືວ່າມາບໍ່ໄດ້ໝູ່ບ້ານນີ້ພີ່ນ້ອງເນາະ. ໄປ ຖືວ່າມາບໍ່ໄດ້ແນ່ນອນພີ່ນ້ອງເນາະ ທີ່ເຮົາໄດ້ເບິ່ງໄດ້ຊົມໄດ້ເຫັນເນາະ. ບາງບ້ານກໍມີໂຮງສີແລ້ວທຸກຄົນ ມີໂຮງສີແລ້ວແຫຼະ ແຕ່ບາງບ້ານກໍຍັງບໍ່ໄດ້ເນາະ ບາງເຮືອນກໍ ການທີ່ຝົນຕົກແບບນີ້ກໍເຮັດໃຫ້ມັນເປື້ອນມັນເປິໄດ໋ພີ່ນ້ອງເອີຍເນາະ. ເຮືອນເຂົາເຈົ້ານີ້ ເຂົາເຈົ້າກໍມີການດັດແກ້ດັດແປງເນາະ ຈາກບູຮານແບບນີ້ກໍຫັນມາເປັນສັງກະສີ ຫຼືກະເບື້ອງອີ່ຫຍັງຕ່າງໆໄດ້ທຸກຄົນເນາະ. ແຕ່ວ່າສ່ວນຫຼາຍກໍມີໃຫ້ເຫັນຫຼາຍໃນໝູ່ບ້ານແຫ່ງນີ້ ເຂົາເຈົ້າເປັນການອະນຸລັກແບບທຳມະຊາດລ້ວນໆນະ ທີ່ເຮົາໄດ້ເບິ່ງໄດ້ຊົມໄດ້ເຫັນເນາະ. ໄດ້ທຸກຄົນ ນີ້ແຫຼະຄືບັນຍາກາດໃນຊົນນະບົດແທ້ໆ ທີ່ເຮົາໄດ້ມາເບິ່ງມາຊົມເນາະ. ທີ່ຫາຈາກແຫຼ່ງທຳມະຊາດລ້ວນໆ ມາໃຊ້ໃຫ້ເກີດດອກອອກຜົນໃຫ້ເປັນປະໂຫຍດນະເນາະ. ໃບຕອງຄໍທີ່ຊາວບ້ານນຳມາຈາກປ່າຈາກດົງພູເຂົາ ເຂົາເຈົ້າຈະມາຜຶ່ງແບບນີ້ໄດ້ກ່ອນ ເຂົາຊິເອົາຂຶ້ນມຸງທຸກຄົນ ຈາມຊາບແບບນີ້ເນາະ ກ່ອນຊິມຸງເຮືອນມຸງຊານເຂົາເຈົ້ານະ. ນີ້ກໍ່ແບບນີ້ມາເດ້ທຸກຄົນ ແກ່ມາຈາກປ່າເນາະ ກ່ອນຊິໄດ້ເປັນເຮືອນເປັນຊານມຸງເນາະ. ພີ່ນ້ອງເອີຍ ໂອ້ ຕົກໃຈໝົດພີ່ນ້ອງ ໝາເຫົ່າ. ມັນບໍ່ເຄີຍເຫັນ ມັນກໍເຫົ່າແຫຼະ ທຳມະດາຂອງໝານະ. ໂອ້ ວ່າແນວມີລົດໄຖຢູ່ນະພີ່ນ້ອງນະ ເນາະ ໄດ້ລົດໄຖແລ້ວແກ່ມາ. ສະບາຍດີ. ພາກັນຊຸມນຸມເລີນີ້ ປຶກສາຫາລືບໍ່? ນັກຫຼິ້ນ ໄປຊິເລີກໍໄປໄດ້ ຝົນຕົກເນາະ. ໂອ້ ສອງຄົນ ກັບສອງແລ້ວຍັງສອງ ສີ່ຄົນເນາະ. ມີພາລະກິດແລ້ວກໍເລີຍກັບກ່ອນ ຍັງແຕ່ສອງຄົນ. ມາຊ່ວຍ ຊວນ ມາຊວນ. ນ້ອງອັນນີ້ນ້ອງ ໂອ້ ໄປຍັງກະເຄືອກັນເນາະ ໄປຍັງກະເຄືອກັນ. ຄືຊິທົນເນາະ ໃບຕອງຄໍໃນເຂົາມຸງນີ້. ໂອ້ ໄດ້ຫຼາຍປີເນາະ ມຸງທີໆເລີຍນະ ຫົກເຈັດພຸ້ນແຫຼະ. ຊ່ຳດຽວກັບສັງກະສີເນາະ ເພິ່ນວ່າຫົກເຈັດປີ. ສະບາຍລະ ຕຸຍແລ້ວບັດນີ້. ບຣຶມແລ້ວນີ້. ໂອ້ ພຸ້ນພີ່ນ້ອງ ຄັກເນາະ ອຸດົມສົມບູນມາບາດນີ້. ອັນນີ້ລົດໄຖເອົາບໍ່ນີ້? ລົດ ຈ້າງລົດຟອດເນາະ ຈ້າງລົດຟອດເຂົາແພງບໍ່ຊ່ຳນີ້? ລ້ານປາຍ ລ້ານຫ້າ ລ້ານປາຍບໍ່ຊ່ຳນີ້? ເຮືອນຫຼັງໃດດູ ເຮືອນພຸ້ນບໍ່? ໂອ້ ເຮືອນນັ້ນ. ໂອ້ ບຶ້ມໆຢູ່ເນາະ. ເຮືອນເຈົ້າສາວບໍ່ນະ? ບໍ່ແມ່ນ ເຈົ້າບ່າວເດ້ ເຈົ້າບ່າວ ແຕ່ງມາພີ້ເນາະ. ໂອ້ ແຕ່ງມາພີ້ແລ້ວເຂົາເຈົ້າຈະແຫ່ມາເນາະ. ເປັນໄດ້ພາທ່ຽວຊົມໝູ່ບ້ານ ມ່ວນ ມ່ວນ ທຳມະຊາດງາມ. ມາຕະຫຼອດບໍ່? ມາແຖວນີ້ແຕ່ບໍ່ເຄີຍຂຶ້ນໄປເທິງນີ້. ຂຶ້ນໄປເທິງມັນເຫັນທຳມະຊາດງາມເລີຍ. ເຈົ້າບໍ່ໄດ້ໄປເຮັດວຽກເລີຍ ເຮັດໄປນີ້ແລ້ວເນາະ. ໂອ້ ຄັກເນາະ ມີທໍ່ນ້ຳເຂົ້າມາແລ້ວບັດນີ້ເນາະ. ທໍ່ນ້ຳລິນບໍ່ນະ? ໂດຍ ທໍ່ນ້ຳລິນແລ້ວບັດນີ້. ໄດ້ໃຊ້ນຳກັນໝົດບ້ານເລີຍ. ໂອ້ຍ ຕອນເຮົາມາ ສະໄໝເຮົາມານະ ພຸ້ນແຫຼະ ລົງອາບນ້ຳຫ້ວຍ ຜ່າທົ່ງນາພຸ້ນແຫຼະ ລົງເນາະ. ນ້ຳກອກພຸ້ນລະ ອາບນ້ຳ ນ້ຳຫຍັງກໍນ້ຳກອກເນາະ ຕອນນັ້ນເນາະ. ໃສ່ນ້ຳກອກ ປາຍັງມີຢູ່ບໍ່? ຈອນວິວທຳມະຊາດໜ້າບ້ານເຂົາເຈົ້າ ມີທຳມະດານະ ພູຜາອ້ອມລ້ອມ. ໂອ້ ຄັກ. ເຂົາຊິມາມື້ນີ້ບໍ່ດອງນີ້ ຫຼືວ່າ? ຂຶ້ນມາ ມາມື້ນີ້ຈັກບໍ່ເຫັນມາຢູ່. ຊິແມ່ນມື້ອື່ນເຊົ້າເນາະ. ບໍ່ແມ່ນບໍ່? ບໍ່ແມ່ນ ຈຸນັ້ນເອົາໝູ່ເມືອດອງ. ຄັນຜິດນັດນີ້ເຂົາຊິມາແຕ່ເຊົ້າບໍ່ມື້ອື່ນນະ? ໂມງນັ້ນແມ່ນແລ້ວ ຕາມ ໜ້າຈະມື້ອື່ນເນາະ. ມື້ອື່ນຊິມາແຕ່ເຊົ້າມື້ອື່ນ. ໄດ້ແຫ່ບໍ່? ເຂົາກໍແຫ່ຄືກັນບໍ່? ແຫ່ຄືກັນເນາະ ແຫ່ແລ້ວ ແຫ່ຢູ່ ຝົນຕົກແມ່ນ ບ້ານໃດ ແຫ່ຢູ່ພຸ້ນບໍ່? ແຫ່ຢູ່ພຸ້ນລະມາເນາະ. ມາແຕ່ພຸ້ນ ໃສ່ແຕ່ງຊຸດຄັກແນ່ບໍ່ ເຈົ້າບ່າວເຈົ້າສາວ? ຈັກແລ້ວ ຈັກນຳເຂົານຳຫຼັງ ຫຼືວ່ານຸ່ງທຳມະດາແບບເຮົານີ້ກໍໄດ້? ຊຸດທຳມະດາ ຊຸດທຳມະດາ ມັນກໍຊຸດຄືກັນ. ມີຜູກແຂນພ້ອມບໍ່? ຜູກແຂນ. ໂອ້ ມີພາຂວັນພ້ອມເລີຍເນາະ. ມີ ພາຂວັນກໍເອົາຕົວຢ່າງນັ້ນແຫຼະເນາະ ເຂົາເຈົ້າເຮັດເອົານັ້ນເນາະ ແບບອັນນັ້ນແຫຼະ. ເຮົາຢາກເຫັນອັນນັ້ນເດີ ຢາກມາຖ່າຍຮີດຄອງ. ມື້ອື່ນກ່ອນ ມື້ອື່ນກ່ອນ ມື້ອື່ນຕອນເຊົ້າເຮົາມາອີກ 8 ໂມງ 8 ໂມງ 8 ໂມງເນາະ ມາເລາະເບິ່ງອີກ. ຖ້າມື້ນີ້ຝົນຕົກ ໂອ້ຍ ແລ້ວແຫຼະ ເຂົາຄືຊິບໍ່ມາແຫຼະ ຂະໜາດເຮົາຍັງໄປບໍ່ໄດ້ແລ້ວ ກໍເລີຍບໍ່ໄດ້ມາ. ລູກຫຼານໃຫຍ່ໝົດແລ້ວເນາະ ມາບັດນີ້ເນາະ. ແຕ່ລະຜູ້ແຕ່ລະຄົນໃຫຍ່ໝົດແລ້ວພີ່ນ້ອງ ບ້ານເພິ່ນກໍຂະຫຍາຍໝົດອອກໝົດ. ເຄີຍເຫັນຢູ່ບໍ່ ຂ້ອຍມາຖ່າຍຄລິບບ້ານຫ້ວຍແຮດ ເຄີຍເຫັນຢູ່ບໍ່? ເຫັນຢູ່ບໍ່ອອກໂທລະທັດ? ເຄີຍເນາະ. ນີ້ແຫຼະພີ່ນ້ອງເອີຍ ມາທຸກຄັ້ງເນາະ. ສ່ວນຫຼາຍໂທລະພາບນະຄອນຫຼວງ ຊ່ອງ 9 ເຂົາມັກເອົາໄປອອກ ເຂົາເຈົ້າຢາກຮູ້ກ່ຽວກັບວິຖີຊີວິດແຕ່ລະເຂດແຕ່ລະບ່ອນເນາະ ທາງເໜືອ ທາງໃຕ້ ທາງກາງ. ແຕ່ກໍເຄີຍເຫັນແຖວເມືອງນອງ ເມືອງນອງ. ເຫັນໝົດເລີຍນະ. ແຖວບ້ານກະດໍເຫັນໝົດ. ເຫັນບໍ່? ເຫັນ. ກະດອກກະດໍ ຈຸດຊຸມຜາບອກຜາບັງເນາະ ເມືອງນອງກໍພຸ້ນແຫຼະ ຂົວເຊລະນອງພຸ້ນແຫຼະ ແມ່ນບໍ່? ທາງສະໝວຍ ທາງນັ້ນກໍທາງໄອ້ຕາໂອ້ຍກໍພຸ້ນແຫຼະ ບ້ານອາງໍ. ເນາະ ບ້ານອາງໍ ເຮັດລະປຶບລະປາບຢູ່ນັ້ນ. ເອີ ລະປຶບເຫັນໝົດເນາະ. ເຫັນໝົດ. ເອີ ເຫັນ ເຮີມແຍະ. ເອົາເດີ ໄປກ່ອນ ບ້ານສວນ. ຂອບໃຈ.